ມີງົບຢູ່ 50 ຫຼຽນ ເທຣດຈັ່ງໃດໃຫ້ມີກຳໄລ? ມາເບິ່ງຄລິບນີ້ນຳກັນ. ດຽວເຮົາຈະມາເກັບ 10% ຂອງຕົ້ນທຶນຕາມລະບົບເນາະ. ກົດເຫຼັກ 10% ເກັບ 5 ຫຼຽນເນາະ 50. ມາເບິ່ງອໍເດີນີ້ ເປັນອໍເດີຕໍ່ໄປເນາະ. ເຮົາຈະເທຣດຕາມເທັກນິກ Balance of Power ຄືເກົ່າເນາະ ຢູ່ໃນກຣາຟຂອງ Dogecoin ເນາະ. ເຮົາຈະບໍລິຫານທຶນໄປ 1.1 ພາດເຮົາຈະຄູນເງິນໄປ 2.2 ພາດອີກເຮົາຈະຄູນເງິນຂຶ້ນໄປ 4.4 ພາດອີກໄມ້ໜຶ່ງເຮົາຈະຄູນເງິນໄປ 8.8 ແລະ 16.16 ໄມ້ສຸດທ້າຍ 17.34 ເນາະ. ຫົກໄມ້ເນາະ ຈະເດີນເງິນໃຫ້ໄດ້ຫົກໄມ້ເນາະ ບໍລິຫານທຶນ. ຖ້າພາດຫົກໄມ້ກໍຄືຈົບເນາະ. ມາ ຈັບເປັນອໍເດີແລກເລີຍ ອໍເດີນີ້ ຜ່ານໄປກ່ອນເນາະ. ບໍ່ທັນ ບໍ່ທັນ ປັບເງິນບໍ່ທັນເນາະ. 1.1 2.2 4.4 8.8 16.16 ເນາະ. ເດີນເງິນແບບແຕ່ງແດ່. ໄມ້ສຸດທ້າຍ 17 ເນາະ 17.34 ຫົກໄມ້ເນາະ. ພາດບໍ່ເກີນຫົກໄມ້ ເຮົາມີກຳໄລແນ່ນອນເນາະ. ມາເບິ່ງອໍເດີນີ້ນຳກັນເນາະ. ອໍເດີນີ້ໜ້າຈະປິດຂຽວເນາະ ຂຽວງາມໆ. ໂອເຄ ມາ ນີ້ຈະເປັນອໍເດີແລກຂອງເຮົາເນາະ. ເຮົາຈະໄປ 1.1 ເນາະ. ພາດເຮົາຄູນເງິນ ວິນເຮົາເດີນເງິນສະເໝີເນາະ ຫຼືວ່າເອົາກຳໄລໄປກໍໄດ້ເນາະ. ມາ ອໍເດີແລກຈະແຫກໝານຫຼືແຫກໂຄ້ງເນາະ. ງົບ 50 ຫຼຽນ 50 ຫຼຽນ ເກັບ 5 ຫຼຽນເນາະ ນ້ອຍໆເນາະ 10% ຂອງຕົ້ນທຶນ. ມາ ອໍເດີນີ້ຈັດຊື້ຂຶ້ນໄປເລີຍ. ເທັກນິກເຮົາຊີ້ລົງມາເນາະ ຈັດຊື້ຂຶ້ນໄປ ຈັດຊື້ຂຶ້ນໄປ. ມາລຸ້ນເບິ່ງນຳກັນ ຈະປິດສາມຂຽວງາມໆໄດ້ບໍ່? ມາ ແນ່ນອນເນາະ ທຸກການລົງທຶນມີຄວາມສ່ຽງ ແລະ ມີໄດ້ມີເສຍ. ມາ ກ່ອນທີ່ຈະເຂົ້າມາລົງທຶນທາງດ້ານນີ້ ກໍຄວນສຶກສາໃຫ້ດີໆກ່ອນເນາະ. ມາ ຂໍໃຫ້ປິດຂຽວກ່ອນ ອໍເດີນີ້. ຫຍໍ້ໄສ້ລົງມາແຮງແທ້. ຈັ່ງໃດ? ສີ່ ສາມ ສອງ ໜຶ່ງ. ໂອເຄ ແຮງຂາຍເຂົ້າມາຊ່ວງທ້າຍເນາະ ແຕ່ວ່າບໍ່ສາມາດປິດແດງໄດ້ເນາະ ປິດຂຽວໃຫ້ເຮົາງາມໆ. ອໍເດີແລກແຫກໝານໄປເນາະ ແຫກໝານ. ມາ ໄປກັນຕໍ່. ປຶບ ປຶບ 1.1 ຄືເກົ່າ ອໍເດີນີ້. ຈັດຊື້ເລີຍ ອໍເດີນີ້. ເທັກນິກເຮົາຊີ້ລົງມາແບບນີ້ ຈັດຊື້ຂຶ້ນໄປອີກ ສາມຂຽວ ພັກໂຕແດງໜຶ່ງ. ມາ ແທ່ງຂຽວຕ້ອງໄປຕໍ່ ອໍເດີນີ້. ມາລຸ້ນເບິ່ງນຳກັນວ່າທຸກເທັກນິກ ມັນບໍ່ມີເທັກນິກໃດຈະວິນ 100% ເນາະ ແຕ່ວ່າເທັກນິກນີ້ສ້າງກຳໄລໄດ້ເນາະ. ໃຜທີ່ບໍ່ມີເທັກນິກກໍລອງໄປປັບໄປນຳໃຊ້ເບິ່ງເນາະ. ມັນກໍມີຊ່ວງທີ່ມັນເຂົ້າໄດ້ ແລະ ເຂົ້າບໍ່ໄດ້ເນາະ ມີຂາດທຶນຄືກັນ. ມາ ອໍເດີນີ້ຂຶ້ນເປັນຂຽວ ຍັງຫຍໍ້ລົງມາຢູ່. ຈັ່ງໃດ? ປໍ ແຮງຂາຍ 80% ເນາະ. ມາ ປິດຂຽວຄືເກົ່າ ອໍເດີນີ້ນະ. ສອງ ໜຶ່ງ. 1 ວິເນາະ 1 ວິ ເຫັນບໍ່? ມາ ໄດ້ເວລາຄູນເງິນເນາະ. ເມື່ອເຮົາພາດ ເຮົາຄູນເງິນ ເຮົາວິນ ເຮົາຈຶ່ງຈະເດີນເງິນສະເໝີນະ ຫຼືວ່າເອົາກຳໄລມັນໄປກໍໄດ້ເນາະ ຈຶ່ງບໍ່ຂາດທຶນ ເພາະວ່າກຳໄລມັນ 95% ເນາະ. ມາ ແຕ່ວ່າຂາດທຶນນີ້ 100% ໄດ໋. ມາ ຈັດຊື້ຂຶ້ນໄປ ອໍເດີນີ້. ເທັກນິກເຮົາຊີ້ລົງມາເນາະ ຈັດຊື້ຂຶ້ນໄປເລີຍ. ພາດບໍ່ເກີນຫົກໄມ້ ມີກຳໄລແນ່ນອນເນາະ. ຖ້າເກີນຫົກໄມ້ກໍຖືວ່າພອດແຕກເນາະ ພອດ 50 ຫຼຽນ. ມາລຸ້ນເບິ່ງນຳກັນ ອໍເດີນີ້ຈັ່ງໃດ? ເປັນສີແດງບໍ່? ໂອ້ ລົງມາງາມໆເລີຍ. ຍາກທີ່ຈະຂຶ້ນໄປເນາະ ອໍເດີນີ້. ໂອ້ ແຕ່ວ່າຫຍໍ້ໄສ້ແຮງ ໂອກາດມີເນາະ ເວລາຍັງບໍ່ທັນເບິດ. ຈັດໄປແບບນີ້ນະ. ປັບ ໝາກສິບ ງາມໆ ງາມໆ ງາມ ເກືອບຄູນເງິນເນາະຢູ່ນີ້. ມາ ເອົາວິນມາ ອອກໄປສາມອໍເດີ ວິນສອງ ພາດໜຶ່ງເນາະ. ມາ ເດີນເງິນ 1.1 ຄືເກົ່າເນາະ ຕາມລະບຽບລະບົບເນາະ. ຖ້າວິນນີ້ຍັງເດີນເງິນ ຄູນເງິນໄປຕໍ່ນີ້ ໂອກາດແຈບສູງເນາະ. ມາ ອໍເດີນີ້ ເທັກນິກຊີ້ລົງໄປເນາະ ຈັດຊື້ເລີຍ ຈັດຊື້ຂຶ້ນໄປ ອໍເດີນີ້. ມາລຸ້ນເບິ່ງນຳກັນ ຖ້າສະຫຼັບນີ້ງາມໆເນາະ ຖ້າຕາມສີເຮົາພາດເນາະ. ມາ ອໍເດີນີ້ ຂຶ້ນໄປ ຂຶ້ນໄປຍາວໆ ຂຶ້ນໄປ ຂຶ້ນໄປ. ມາ ຕອນນີ້ຍັງເປັນຂຽວນ້ອຍໆຢູ່ເນາະ ຍັງກາລັນຕີບໍ່ໄດ້ ເພາະວ່າຕະຫຼາດມັນມັກ 1 ວິເນາະ 1 ວິປ່ຽນແພັບເລີຍເນາະ. ຕອນນີ້ຍັງນິ່ງເປັນຂຽວເນາະ ເພາະວ່າແຮງຊື້ເຂົ້າມາຫຼາຍ. ຈັ່ງໃດ ສີ່ ສາມ ສອງ ໜຶ່ງ ໂອເຄ ນິ່ງໄດ້ເນາະ ດຽວນີ້. ມາ ກຳໄລມາສາມຫຼຽນແລ້ວ ອີກສອງຫຼຽນເນາະ ອີກສອງອໍເດີເທົ່ານັ້ນ. ມາ 1.1 ຄືເກົ່າ ເທຣດຕາມແຜນເນາະ ບໍ່ເທຣດຕາມອາລົມ. ມາ ເທັກນິກເຮົາຄືເກົ່າ Balance of Power. ມາ ຊີ້ຂຶ້ນແບບນີ້ ຈັດຂາຍເລີຍ ຂາຍ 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 ຈັດຂາຍລົງມາເນາະ. ງາມໆເນາະ ເທັກນິກເຮົາ. ໂອ້ ຍັງເນາະ ຄິດວ່າແທ່ງນີ້ມັນລົງມາເນາະ ເວລາຫາກະເບິດເນາະ. ມາເບິ່ງແທ່ງນີ້ເນາະ ແທ່ງນີ້ ແທ່ງນີ້ ແທ່ງນີ້ເຮົາໄດ້ຈັດຂາຍລົງມາເນາະ 1.1. ມາ ເທຣດແບບດິຈິຕອນເນາະ. ງາມໆ ງາມໆ ປໍ ແຮງຂາຍ 99% ເນາະ. ສີ່ ສາມ ສອງ ໜຶ່ງ ໂອເຄ ກຳໄລມາ 4.12 ແລ້ວ. ມາ ອໍເດີນີ້ລະ ຖ້າວິນກະຕາມເປົ້າເນາະ ຖ້າບໍ່ວິນຄູນເງິນໄປອີກ. ມາ ໃກ້ຈະຕາມເປົ້າແລ້ວເນາະ. ມາ ອໍເດີນີ້ຂາຍເລີຍ ຂາຍ ຂາຍ ຂາຍ. ເທັກນິກເຮົາຊີ້ຂຶ້ນມາງາມໆເລີຍເນາະ ອໍເດີນີ້. ມາ ຖ້າອອກຄູ່ແບບນີ້ກະພາດເນາະ ຖ້າອອກຂຽວຄູ່ ຖ້າສະຫຼັບລົງມາແດງງາມໆເນາະ ຖືວ່າກຳໄລຕາມເປົ້າງາມໆເນາະ. ຖ້າຕາມເປົ້ານີ້ຄືຢຸດເລີຍເນາະ ເພາະວ່າເກັບ 10% ຂອງຕົ້ນທຶນເທົ່ານັ້ນເນາະ. ມາ ອໍເດີນີ້ ລົງມາ ລົງມາ ລົງມາງາມໆ ງາມໆ ງາມໆ ລູກພີ່ ລົງມາງາມໆ. ອໍ ແຮງຂາຍ ແຮງຊື້ເນາະ ແຮງຊື້ 100% ເລີຍ ຂຽວໆແບບນີ້. ມາ ແຕ່ວ່ານິ່ງແດງງາມໆ ຈັງຫວະນີ້ນະ. ສາມ ສອງ ໜຶ່ງ ໂອເຄ ກຳໄລມາ 5.17 ເນາະ ງາມໆ ຖືວ່າຕາມເປົ້າເນາະ ຕາມເປົ້າ ຕາມເປົ້າເລີຍ. ງົບ 50 ຫຼຽນເນາະ ເກັບກຳໄລ 5 ຫຼຽນ ຈັດໄປງາມໆ. ມາ ການເທຣດມີໄດ້ມີເສຍຢູ່ແລ້ວເນາະທຸກຄົນ ທຸກການລົງທຶນມີຄວາມສ່ຽງ. ໃຜທີ່ຢາກລົງທຶນທາງດ້ານນີ້ກະຄວນສຶກສາໃຫ້ມັນດີໆກ່ອນເນາະ. ຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ວ່າຈະຊັກຊວນຜູ້ໃດມາເທຣດນຳເນາະ ມາລົງທຶນນຳ ບໍ່ແມ່ນເນາະ ເທຣດໃຫ້ເບິ່ງເປັນກໍລະນີສຶກສາເທົ່ານັ້ນນະ. ຄລິບນີ້ກະກຳໄລງາມໆເນາະ ຕາມເປົ້າເນາະ 50 ຫຼຽນ ເກັບພຽງແຕ່ 5 ຫຼຽນເທົ່ານັ້ນເນາະ 10% ຂອງຕົ້ນທຶນເທົ່ານັ້ນ. ມາ ສຳລັບຄລິບນີ້ຂໍຂອບໃຈ.